ໂອເຄ ສະບາຍດີທຸກຄົນເນາະ. ມື້ນີ້ເຮົາຈະມາເວົ້າກ່ຽວກັບເລື່ອງຂອງການຍິງແອັດເນາະ. ເຊິ່ງການຍິງແອັດນີ້ຢາກໃຫ້ທຸກຄົນເຂົ້າໃຈແບບນີ້ເນາະ, ຄືການທີ່ເຮົາຍິງແອັດ ຄືເຮົາຕ້ອງໄດ້ຊື້ໂຄສະນາເນາະ ຈາກເຟສບຸກເນາະ, ກໍຄືເອົາເງິນຂອງເຮົາເນາະໄປຈ່າຍເຟສບຸກ ເພື່ອທີ່ເຟສບຸກນີ້ຈະນຳໂຄສະນາຂອງເຮົາໄປໃຫ້ຄົນອື່ນເຫັນ. ເຮົາມາທຳຄວາມເຂົ້າໃຈກັນແບບນີ້ກ່ອນ. ການທີ່ເຮົາຈ່າຍເງິນເນາະໃຫ້ກັບເຟສບຸກ ແລ້ວເຟສບຸກນຳໂພສຂອງເຮົາໃຫ້ຄົນເຫັນ ມັນມີແຕ່ສ່ຳນີ້ເດ້. ມັນບໍ່ໄດ້ໝາຍຄວາມວ່າເຮົາຍິງແອັດໂຄສະນາປຶບ ເຮົາຕ້ອງໄດ້ຂາຍສິນຄ້າ ຫຼືວ່າເຮົາຕ້ອງມີຄົນທັກມາຫຼາຍໆ ບໍ່ແມ່ນເນາະ. ຄືເຮົາຈ່າຍເງິນໄປເນາະ, ເຮົາຈ່າຍເງິນຫຼາຍ ຄົນເຫັນຫຼາຍ, ເຮົາຈ່າຍເງິນໜ້ອຍ ຄົນເຫັນໜ້ອຍ. ເຟສບຸກມີໜ້າທີ່ແຄ່ສ່ຳນີ້ເນາະ. ສ່ວນຄົນຈະທັກເຮົາບໍ່, ຈະຄອມເມັນເຮົາບໍ່, ຈະກົດໄລເຮົາບໍ່ ຂຶ້ນກັບເນື້ອຫາເນາະ. ຊັ້ນຫຼັກໆນີ້ເຮົາຕ້ອງປັບເນື້ອຫາທີ່ໜ້າດຶງດູດ. ເຊິ່ງເນື້ອຫາທີ່ໜ້າດຶງດູດເນາະ ກໍຈະມີສອງຢ່າງດ້ວຍກັນເນາະ. ຈັກຢ່າງ ຈັກຢ່າງ? ສອງຢ່າງເນາະ. ຢ່າງແລກຄືແຄບຊັນ, ຫົວຂໍ້ທີ່ເຮົາຈະຂຽນເນາະ ສຳຄັນທີ່ສຸດສາມແຖວແລກ, ໜຶ່ງ ສອງ ສາມ ສາມແຖວແລກ. ເຮົາຈະຂຽນປະມານ 100 ແຖວກໍແລ້ວແຕ່ເນາະ, ສາມແຖວແລກຈະສຳຄັນສະເໝີເນາະ. ເວລາທີ່ຄົນເຫັນເນາະ ເຂົາຈະເຫັນແຄ່ປະໂຫຍກແລກ ແຖວທີໜຶ່ງ ແຖວທີສອງ ແຖວໆນີ້ເນາະ. ສະນັ້ນນີ້ ຖ້າເຮົາຂຽນສາມແຖວນີ້ເນາະ ບໍ່ໜ້າສົນໃຈ ຄົນຈະເລື່ອນຜ່ານ. ວິທີການກໍຄືໃຫ້ເຮົາໄປຝຶກຂຽນສິ່ງທີ່ມັນໜ້າສົນໃຈເນາະ ເຊັ່ນ ຫ້າມພາດ ແບບນີ້ນະ. ເອີຍ ຄົນກາຍໄປ ເອົ້າ ແມ່ນຫຍັງຫ້າມພາດ ບາດນີ້ ຢຸດເບິ່ງກ່ອນ ບາດນີ້. ຫຼືວ່າຂ່າວດີ ອ້າວ ຟັງປຶບແລ້ວຮູ້ສຶກວ່າ ເອີຍ ມັນຂ່າວດີກ່ຽວກັບເຮົາບໍ່? ອ່ານເບິ່ງດູ ແບບນີ້ເນາະ. ມັນຈະປະມານນີ້. ຄັນເຮົາໄປຂຽນເລື່ອງອື່ນແບບນີ້ ເຊິ່ງເຂົາກໍເບິ່ງວ່າເປັນເລື່ອງທຳມະດາ ເປັນຫົວຂໍ້ທີ່ມັນບໍ່ໄດ້ສະດຸດຕາຄົນ ຄົນຈະເລື່ອນຜ່ານ. ສະນັ້ນ ອັນດັບແລກນີ້ ທຸກຄົນຕ້ອງຂຽນຫົວຂໍ້ພາດຂ່າວໃຫ້ໄດ້ເນາະ ແບບດຽວກັບທີ່ໜັງສືພິມເຮັດ ແບບດຽວກັບທີ່ເພຈດັງໆ ເຂົາເຈົ້າພາດຫົວຂ່າວ ມັນຄ່ອນຂ້າງແຮງໜ້ອຍໜຶ່ງເນາະ. ເພື່ອຫຍັງ? ເພື່ອດຶງດູດຄວາມສົນໃຈຂອງຄົນ. ເຮົາຕ້ອງເຮັດເລື່ອງນີ້ໃຫ້ໄດ້ເປັນເລື່ອງແລກ ເຖິງຈະມີເອັນເກດທີ່ດີ. ສອງ ຮູບພາບ. ຄົນຈະເຫັນແຄ່ໂຕໜັງສືສອງສາມແຖວ ກັບຮູບພາບໜຶ່ງຮູບພາບ. ສະນັ້ນ ຮູບພາບມັນກໍຈະໃຫຍ່ກວ່າຫົວຂໍ້ທີ່ເຮົາຂຽນສາມແຖວຫັ້ນ. ຮູບພາບມັນຄວນຈະຕ້ອງມີຫຍັງໂດດເດັ່ນໜ້ອຍໜຶ່ງ. ສົມມຸດວ່າເຮົາອັດວິດີໂອເນາະ ເຮົາຕ້ອງແອັດຮູບພາບຮູບແລກໃສ່ກ່ອນເນາະ ເພາະວິດີໂອນີ້ ເວລາເລື່ອນປຶບ ມັນຈະເປັນຮູບພາບເດ້ງຂຶ້ນມາກ່ອນ ກ່ອນທີ່ຈະໄປເຂົ້າສູ່ວິດີໂອເນາະ. ສະນັ້ນ ໂຕນີ້ກໍເປັນສ່ວນທີ່ສຳຄັນ. ວິດີໂອ 3 ເຖິງ 5 ຄຳແລກ ຖ້າເຮົາເວົ້າແລ້ວບໍ່ຖືກໃຈຄົນ ຄົນມັນກໍຈະເລື່ອນຜ່ານຄືເກົ່າເນາະ. ສະນັ້ນນີ້ ເວລາທີ່ເຮັດຄລິບ ຫຼື ເຮັດໂພສ ຄວນຈະຕ້ອງຂຽນຫຍັງທີ່ມັນເດັ່ນໃນຮູບພາບ ໃຫ້ຄົນອ່ານແລ້ວປຶບສະດຸດຕາແບບນີ້ເນາະ. ຂ່າວດີສຳລັບເທຣດເດີ ຂ່າວດີສຳລັບຄົນທີ່ສົນໃຈກ່ຽວກັບການລົງທຶນນະ ຫຼືວ່າຫ້າມພາດ ຫ້າມພາດງານສຳມະນານີ້ ປະມານນີ້ເນາະ. ເຮັດໂຕໜັງສືໃຫ້ມັນໂດດເດັ່ນໜ້ອຍໜຶ່ງ ແລ້ວກະຄຳເວົ້າທີ່ສະກົດຈິດຄົນໄດ້ເນາະ ຫຼືຈະເປັນຫົວຂໍ້ພາດຂ່າວໃນຄລິບທີ່ເຮົາເວົ້າເນາະ ປະມານ 3 ເຖິງ 5 ຄຳ. ສົມມຸດເຮົາເລີ່ມຕົ້ນດ້ວຍ ສະບາຍດີເນາະ ຂ້າພະເຈົ້າຊື່ນັ້ນຊື່ນີ້ ຄົນເລື່ອນໜີເລີຍເນາະ ຄົນເລື່ອນໜີເລີຍ. ສັງເກດເບິ່ງໂຕເຮົາກໍໄດ້ເນາະ ໂຕເຮົາກໍໄດ້. ສົມມຸດເຮົາເລື່ອນມາປຶບ ເຫັນ ໂອ້ ສະບາຍດີ ຂ້າພະເຈົ້າຊື່ທ້າວນັ້ນທ້າວນີ້ ປັດຈຸບັນຢູ່ບ້ານນີ້ ເຮົາເລື່ອນໜີແນ່ນອນແມ່ນບໍ່? ແຕ່ຖ້າເຮົາໄປເຈີອັນໃດອັນໜຶ່ງທີ່ມັນໜ້າສົນໃຈແບບນີ້ ເຮົາກໍຈະຢຸດເບິ່ງ. ແຕ່ຖ້າໂຕໃດທີ່ບໍ່ໜ້າສົນໃຈ ເຮົາກໍເລື່ອນຜ່ານ. ໂດຍສະເພາະຕິກຕັອກ ຫຼື ເຟສບຸກ ມັນໄວເນາະ ຄົນມັນເລື່ອນໄວອີ່ຫຼີເດ້. ໂຕເຮົາເອງຄືກັນເລື່ອນ ເຫັນບໍ່? ປັບປັບ ປັບປັບ ໂຕໃດບໍ່ສົນໃຈເລື່ອນ ເລື່ອນ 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 ແບບນີ້ເດ້. ເຮົາມີເວລາເຖິງ 1 ເຖິງ 3 ວິນະ ຢຸດສາຍຕາຄົນ ຫຼືວ່າຢຸດນິ້ວມືຂອງຄົນເນາະ. ສະນັ້ນ ກ່ອນທີ່ຈະໄປຍິງແອັດ ທຸກຄົນຕ້ອງຮູ້ເລື່ອງນີ້ກ່ອນ. ເຮົາມີເວລາ 1 ເຖິງ 3 ວິໃນການຢຸດ ບໍ່ໃຫ້ເຂົາເລື່ອນ. ຄັນປະມານເກີນໄປ 3 ວິລະ 3 ວິ 5 ວິ ຄົນເລື່ອນລະບາດນີ້ເນາະ. ຄົນເຂົາເລື່ອນມາປຶບ ເຂົາກໍຈະເບິ່ງໜ້ອຍໜຶ່ງ ໄປລະ. ແຕ່ຖ້າເຂົາຟັງປຶບ ສາມຄຳເຖິງຫ້າຄຳປຶບ ເຮີ້ຍ ຮູ້ສຶກວ່າມັນໂດດເດັ່ນເວີຍ ເຂົາກໍຈະຢຸດ ແລ້ວກໍຈະອ່ານຕໍ່ເນາະ. ສະນັ້ນເຮົາມາທຳຄວາມເຂົ້າໃຈກ່ອນວ່າ ຖ້າຈະຍິງແອັດເຟສບຸກ ເຮົາຕ້ອງເຮັດເລື່ອງນີ້ໃຫ້ໄດ້ເນາະ. ຖ້າເຮົາເຮັດເລື່ອງນີ້ບໍ່ໄດ້ປຶບ ຍິງໄປມັນຈະເສຍເງິນລ້າໆເນາະ. ໂອເຄ ດຽວເຮົາເຂົ້າສູ່ເນື້ອຫາຂອງເຮົາເລີຍເນາະ. ອັນດັບແລກເນາະ ໃຫ້ທຸກຄົນລັອກອິນເຟສບຸກເນາະ ໃນຄອມ ບັນຊີທີ່ເຮົາຈະຍິງນະ ບັນຊີທີ່ເຮົາຈະຍິງ. ນີ້ຄືບັນຊີນີ້ເນາະ ບັນຊີນີ້ທີ່ຈະຍິງເຟສບຸກເນາະ ຕ້ອງເປັນບັນຊີທີ່ບໍ່ເຄີຍຍິງມາກ່ອນ ແລ້ວກໍບໍ່ເຄີຍຖືກເຟສບຸກປິດບັນຊີເນາະ ເພາະວ່າເວລາທີ່ເຮົາຍິງໄປແລ້ວມັນຜິດເນາະ ມັນຜິດບາງສິ່ງບາງຢ່າງເນາະ ເຊັ່ນ ຫຼອກລວງບໍ ຫຼືອີ່ຫຍັງ ເປັນການຊັກຊວນ ເປັນການແບບວ່າໄປຕົວະຄົນ ເຊັ່ນ ເຮົາໄປຂຽນບອກວ່າ ໂອ້ ມາງານສຳມະນານີ້ທຸກຄົນຈະລວຍ ຫຼືອັນນັ້ນອັນນີ້ ມັນຈະຖືກເຟສບຸກແບນເນາະ. ສະນັ້ນນີ້ຕ້ອງໄປອ່ານກົດຊຸມຊົນຂອງເຟສບຸກຕື່ມເນາະ ດຽວມື້ໜ້າຈະມາຂະຫຍາຍ ແລ້ວກໍລົງດີເທວກ່ຽວກັບເລື່ອງນີ້. ມື້ນີ້ເນາະ ທຸກຄົນເຂົ້າມາໃນໜ້າເຟສບຸກແບບນີ້ເນາະ ແລ້ວກໍໃຫ້ເບິ່ງ ໃຫ້ເລື່ອນມາດ້ານຊ້າຍມືແບບນີ້ ເຂົ້າໄປທີ່ຕົວຈັດການໂຄສະນາກໍໄດ້ ເຂົ້າໄປທີ່ເພຈກໍໄດ້ ຫຼື Business Suite ກໍໄດ້ເນາະ. ຜູ້ໃດມີຫຍັງເຂົ້າໄປໂຕນັ້ນກໍໄດ້. ຊິເຂົ້າໃຫ້ເບິ່ງເທື່ອລະໂຕເນາະ. ຖ້າເຂົ້າ Business Suite ເຂົ້າມາ ມັນຈະເຈີໜ້າຕາແບບນີ້ກ່ອນເນາະ ກໍເຈີເພຈ ເຈີຫຍັງນີ້ແຫຼະເນາະ. ກໍໃຫ້ເຮົາເລື່ອນມາຄືຕົວຈັດການໂຄສະນາຄືເກົ່າ ແລ້ວກໍເຂົ້າໄປທີ່ແຄມເປນ. ຫຼັງຈາກນັ້ນມັນຈະພາທຸກຄົນມາທີ່ໜ້າແຄມເປນທີ່ເຮົາຈະສ້າງໂຄສະນາເນາະ. ຂາຍໂຕບໍ່? ຮູ້ສຶກເນັດບໍ່ອອກ ເນັດບໍ່ມາ. ດຽວແປັບໜຶ່ງເນາະ ມັນຈະເດ້ງມາໜ້ານີ້ເລີຍເນາະ. ໄປອີກໂຕໜຶ່ງເນາະ ໄປອີກໂຕໜຶ່ງ. ສຳລັບບາງຄົນຄລິກໄປແລ້ວບໍ່ເຫັນ Business Suite ເນາະ ເຂົ້າໄປທີ່ຕົວຈັດການໂຄສະນາເລີຍກໍໄດ້. ນີ້ເລີຍເນາະ ຕົວຈັດການໂຄສະນາ ຕິກເຂົ້າໄປເນາະ ຕິກເຂົ້າໄປທີ່ຕົວຈັດການໂຄສະນາ ມັນຈະພາເຮົາມາໃນໜ້ານີ້ເລີຍ. ແຕ່ຖ້າເຂົ້າ Business Suite ມັນຈະພາເຮົາເຂົ້າໄປທີ່ໜ້າເພຈກ່ອນ ແລ້ວເຮົາຈະກົດເຂົ້າອີກເທື່ອໜຶ່ງ. ປະມານນີ້ ຖ້າເຂົ້າມາປະມານນີ້ ເຮົາກໍເຂົ້າໄປທີ່ເມນູດ້ານຊ້າຍມືເນາະ ມັນຈະມີເມນູທີ່ຕົວຈັດການໂຄສະນາເນາະ. ເມນູຈະຢູ່ດ້ານນີ້ ເຊິ່ງກໍຈະມີຫຼາຍຢ່າງເນາະ ເຮົາສາມາດເຊັດກຸ່ມເປົ້າໝາຍ, ຂໍ້ມູນເຊີງເລິກຂອງໂຄສະນາ, ແຄມເປນ, ບັນຊີພາບລວມ ກໍຄືໜ້ານີ້ແຫຼະເນາະ ບັນຊີພາບລວມ ທີ່ເຮົາເຄີຍຍິງໄປແລ້ວເປັນແບບໃດ, ການເຂົ້າເຖິງຈັກຄົນ ມັນກໍຈະໂຊຢູ່ນີ້ ເຮົາສາມາດມາເບິ່ງຄືນໄດ້ເນາະ ເບິ່ງຄືນໄດ້. ຫຼັກໆເນາະ ສຳລັບຄົນບໍ່ເຄີຍຍິງ ແນະນຳໃຫ້ເຂົ້າມາທີ່ນີ້ ໜ້ານີ້ກ່ອນ ການລຽກເກັບເງິນ ແລະ ການຊຳລະເງິນ. ແຊໃສ່ໜ້າຈໍໄວ້. ເອົ້າ ຍັງບໍ່ໄດ້ແຊຫວາ? ບໍ່ໄດ້ແຊ. ໂອເຄ ແຊຈໍ. ສຳລັບຄົນທີ່ບໍ່ເຄີຍເນາະ ຍິງໂຄສະນາ ໃຫ້ເຂົ້າມາໜ້ານີ້ກ່ອນ. ຫຼັງຈາກເຂົ້າມາໜ້ານີ້ແລ້ວ ສິ່ງທີ່ເຮົາຈະເຮັດກໍຄືເບິ່ງຊື່ຂອງເຮົາໃຫ້ມັນຖືກຕ້ອງ. ກໍລະນີທີ່ມີຫຼາຍ ມັນຈະຂຶ້ນມາແບບນີ້. ອັນນີ້ຈະເປັນບັນຊີໄດ໋ນີ້ເນາະ ອັນນີ້ຈະເປັນເພຈເນາະ ສັງເກດດີໆ. ຄັນມີຫຼາຍກໍເລືອກໄດ້ເນາະ. ຕໍ່ມາຈະເປັນບັນຊີເນາະ ບັນຊີກໍຄືຄົນທີ່ຕິດຕາມເນາະ ໃນເພຈຂອງເຮົາ ມີໃຜແດ່ ມັນກໍຈະຂຶ້ນມາເປັນແຖວ. ໃຫ້ເຮົາເລືອກບັນຊີທີ່ບໍ່ເຄີຍຍິງໂຄສະນາເນາະ. ຫຼັງຈາກເລືອກບັນຊີແລ້ວປຶບ ອັນນີ້ຄືຍອດເງິນທີ່ເຮົາຕ້ອງຈ່າຍກັບເຟສບຸກ ມັນຈະຢູ່ດ້ານເທິງ. ຍອດຄົງເຫຼືອປັດຈຸບັນເນາະ ມັນຈະມີຊຳລະເລີຍ. ເຮົາສາມາດກົດມາຈ່າຍເງິນຢູ່ນີ້ກໍໄດ້ ຫຼື ລໍໃຫ້ເຟສບຸກມັນຕັດໂອໂຕ້ ເນາະ ມັນກໍຈະຕັດເອງເນາະ. ເຮົາສາມາດໂຫຼດເປັນໃບເສັດເນາະ ຂອງບິນທີ່ເຮົາຕ້ອງເສຍເງິນກັບເຟສບຸກ ອັນນີ້ໄດ້ເລີຍເນາະ. ມັນກໍມີຫຼາຍ ມີບັນຫາກໍຢູ່ດ້ານນີ້ເນາະ ແຕ່ສິ່ງທີ່ເຮົາຈະໂຟກັສກໍຄືຢາກໃຫ້ທຸກຄົນເຕີມເງິນເຂົ້າຢູ່ນີ້ເລີຍ ເພາະວ່າຖ້າເອົາໄປຜູກກັບວີຊາ ຫຼື ມາສເຕີກາດ ຖ້າມັນຕັດບໍ່ໄດ້ ມັນຈະມີບັນຫາ ບັນຊີຂອງເຮົາມັນຈະຕິດເຫຼືອງ ແລະ ຕິດແດງ ແລະ ກໍຈະຖືກແບນເນາະ. ສະນັ້ນນີ້ ທຸກຄົນນີ້ຢາກໃຫ້ມາເຕີມເງິນປະແບບນີ້ເລີຍເນາະ ເຂົ້າໄປເຕີມເງິນແບບນີ້ ແລ້ວກໍຜູກບັດຂອງເຮົາປົກກະຕິເນາະ ແລ້ວກໍໃສ່ຈຳນວນເງິນວ່າຈະເຕີມເທົ່າໃດ ເປີດບັດອອນລາຍ ເປີດບັດອອນລາຍໃນມາສເຕີກາດກ່ອນ ແລ້ວກໍກົດ ຫຼັງຈາກນັ້ນກໍຄືໄດ້ເນາະ. ຫຼັງຈາກທີ່ເຕີມເງິນອີ່ຫຍັງຮຽບຮ້ອຍ ຜູກບັດຮຽບຮ້ອຍເນາະ ໃຫ້ຄລິກເຂົ້າໄປທີ່ສາມຂີດຕົວນີ້ຄືເກົ່າ ເມນູເນາະ ຕົວຈັດການໂຄສະນາ ນີ້ເລີຍເນາະ ຊິເລີ່ມເຂົ້າໄປສູ່ການຍິງແອັດແລ້ວໄດ໋ບັດນີ້. ເຂົ້າໄປທີ່ຕົວຈັດການໂຄສະນາ ມັນກໍຈະເຂົ້າມາສູ່ໜ້ານີ້ກ່ອນເນາະ. ບັດຫຼັງຈາກນັ້ນເຂົ້າໄປທີ່ເມນູດ້ານຊ້າຍມືອີກ ກົດເຂົ້າໄປທີ່ແຄມເປນ. ຫຼັງຈາກກົດເຂົ້າມາ ເຮົາກໍຈະເຫັນເນາະ ສົມມຸດວ່າບັນຊີທີ່ເຮົາເຄີຍຍິງເນາະ ມັນກໍຈະຂຶ້ນມາແບບນີ້ເລີຍ ເຕັມເລີຍເນາະ. ອັນນີ້ຄືຍິງໄປຫຼາຍເດ້ນີ້ເນາະ ມີການຍິງຂາຍເຄື່ອງນຳເນາະ ໃຫ້ໂຊນານຳເນາະ ແລ້ວກໍຫຼາຍຄົນທີ່ເຂົາໃຫ້ຍິງເນາະ ມີເນາະ ຂອງດີນາກໍຍິງໃຫ້ເນາະ ງານສຳມະນາຂອງເຮົາກໍມີ ເຊິ່ງໜ້ານີ້ເນາະ ຕອນນີ້ປັດຈຸບັນນີ້ຍິງຫຼວງພະບາງຢູ່ເນາະ. ດຽວລອງມາເບິ່ງເນາະວ່າຍິງເປັນຈັ່ງໃດ. ມັນກໍຈະມີເງິນທີ່ໃຊ້ໄປທັງເບິດມີແຕ່ 5.9 ເນາະ ຫຼືປະມານ 6 ຫຼຽນເນາະ ທີ່ຍິງໄປ. ຕອນນີ້ກໍໄດ້ລາຍຊື່ມາຫຼາຍລະ ຊິປິດລະຕອນນີ້ເນາະ. ຄົນເຂົ້າເຖິງຢູ່ 1862 ຄົນເນາະ. ບັດນີ້ຜົນລັບຢູ່ທີ່ 14 ຜົນລັບ ເອົາມາຫານໃຫ້ກັບ 5.79 ຖືກລາຍຊື່ໜຶ່ງ 0.43 ສະແດງວ່າປະມານເກືອບສາມລາຍຊື່ເນາະ ເກືອບສາມລາຍຊື່ ເທົ່າກັບ 1 ຫຼຽນເນາະ. ກໍຢູ່ໃນເກນທີ່ຄ່ອນຂ້າງຖືກເນາະ ຄ່ອນຂ້າງຖືກເນາະ ເພາະລາຍຊື່ທີ່ແພງກໍຄື 1 ໂດລາຂຶ້ນໄປ. ເຮົາຍິງ 10 ຫຼຽນເນາະ ເຮົາໄດ້ມາ 10 ຄົນ ອັນນີ້ກໍຈະເລີ່ມແພງລະເນາະ. ແຕ່ຖ້າຄິດໃສ່ທຸລະກິດຂອງເຮົາ ໜຶ່ງຄົນເຂົ້າມາ ເຮົາປິດແພັກເກັດໄດ້ເນາະ 100 ຫຼຽນແບບນີ້ ເຮົາກໍລອງຄຳນວນເບິ່ງວ່າມັນຄຸ້ມບໍ່ເນາະ. ໂອເຄ ມາລະ. ສະນັ້ນນີ້ເຮົາເບິ່ງວ່າລາຍຊື່ຂອງເຮົາຖືກຫຼືແພງ ແລ້ວກະເບິ່ງ ຫຼັກໆນີ້ໃຫ້ມາເບິ່ງທີ່ຜົນຮັບຂອງເຮົາເນາະ ຜົນຮັບຂອງເຮົາວ່າຜົນຮັບຂອງເຮົານີ້ໄດ້ຕາມທີ່ເຮົາຕ້ອງການຫຼືບໍ່ເນາະ. ເຊິ່ງລາຍຊື່ທີ່ແພງທີ່ສຸດເນາະ ໜ້າຈະເປັນປາກຊັນເນາະ ຖືກ 4.5 ເນາະ ແຕ່ກໍມີລາຍຊື່ທີ່ຖືກໄດ້ 0.4 0.3 ເນາະ 1 ຫຼຽນຈຸດ 8 ຕໍ່ລາຍຊື່ ກໍມີສູນຈຸດເນາະ. ໂດຍລວມເຮົາຕ້ອງພະຍາຍາມເຮັດໃຫ້ລາຍຊື່ຕໍ່ຕົ້ນທຶນນີ້ຖືກເນາະ ເຊິ່ງເຮົາຈະເຮັດພວກນັ້ນໄດ້ເນາະ ກໍຕໍ່ເມື່ອວ່າເຮົາເຂົ້າໃຈອັນຫຼັກການທີ່ບອກໄປເມື່ອກີ້ນີ້ ກໍຄືຮູບພາບທີ່ດຶງດູດ ຫຼືວ່າຄລິບວິດີໂອສາມຄຳ ຫ້າຄຳແລກທີ່ອອກຈາກປາກເຮົາ ຫົວຂໍ້ທີ່ຂຽນໂພສເນາະ ໂຕນີ້. ບັດນີ້ຫຼັງຈາກທີ່ເຮົາເຂົ້າມາປຶບ ສິ່ງແລກທີ່ເຮົາຕ້ອງເຮັດກໍຄືສ້າງໂຄສະນາເນາະ ກົດສ້າງໂຄສະນາກ່ອນ. ເລີ່ມຕົ້ນເຮັດໄປນຳເດີ ຜູ້ໃດບໍ່ທັນລະບອກເດີ ຜູ້ໃດຢູ່ໜ້ານີ້ລະຕອນນີ້. ຖ້າຢູ່ໜ້ານີ້ແລ້ວກົດທີ່ສ້າງໂຄສະນາທັນທີ. ຫຼັງຈາກກົດສ້າງໂຄສະນາແລ້ວ ມັນຈະຂຶ້ນມາເນາະ ວັດຖຸປະສົງແຄມເປນ. ເຮົາຕ້ອງການຫຍັງ? ຕ້ອງການຄົນຮັບຮູ້, ຕ້ອງການໃຫ້ຄົນຮັບຊົມ, ຕ້ອງການໃຫ້ຄົນມີສ່ວນຮ່ວມ, ຄອມເມັນ, ທັກອິນບັອກເຮົາ, ຂໍ້ມູນລູກຄ້າ. ເຮົາຕ້ອງການເກັບດາຕ້າລູກຄ້າບໍ່? ຫຼືຕ້ອງການໂປຣໂມດແອັບ ຫຼືຈະສ້າງຍອດຂາຍເນາະ. ແຕ່ສິ່ງທີ່ແນະນຳກໍຄືຕົວນີ້ເລີຍເນາະ ການມີສ່ວນຮ່ວມ. ຫຼັງຈາກນັ້ນເນາະ ກົດເຂົ້າມາອີກຊັ້ນໜຶ່ງ ຜູ້ໃດບໍ່ທັນລະບອກເດີໃນອອນລາຍ ຫຼັງຈາກນັ້ນໃຫ້ທຸກຄົນເລືອກຕົວທີສອງເດີ ອັນນີ້ເດີ ເຫັນບໍ່ ດ້ານເທິງ ແມ່ນບໍ່ ດ້ານເທິງຄືການຕັ້ງຄ່າທີ່ແນະນຳ ແມ່ນບໍ່ ອັນນີ້ເຮົາບໍ່ເອົາ ເຮົາບໍ່ຕ້ອງການໃຫ້ມັນແນະນຳ ເພາະຖ້າມັນແນະນຳເນາະ ມັນຈະເປັນແບບທົ່ວໄປ ກໍຄືເປັນຄ່າສະແຕນດາດເນາະ ແຕ່ເຮົາຕ້ອງການຈະເລືອກເຈາະຈົງໄປເລີຍວ່າເຮົາຢາກຍິງໄປຫາໃຜ ຢູ່ໃສ ປະເທດໃດ ເຮົາກໍຕ້ອງເລືອກຕົວນີ້ ແຄມເປນມີສ່ວນຮ່ວມແບບສ້າງເອງເນາະ. ຫຼັງຈາກເລືອກມີສ່ວນຮ່ວມມາແລ້ວ ເຮົາຕ້ອງເຂົ້າມາເລືອກຕົວນີ້ ເພາະບາງຄົນມັນຈະຢູ່ແມ່ນຕົວເທິງເດີ. ຍິງໃນໂທລະສັບໄດ້ບໍ່? ຍິງໃນໂທລະສັບໄດ້ ແຕ່ປະສິດທິພາບຈະຕ່ຳກວ່າ. ໃນໂທລະສັບກໍມີເຂົ້າໄປແລ້ວກໍກົດໂປຣໂມດ ໃນໂທລະສັບບໍ່ໄດ້ມີຫຍັງຫຼາຍ. ກົດດຳເນີນການຕໍ່. ໃນຄອມຟັງຊັນຈະມີຫຼາຍ ຈະມີລູກຫຼິ້ນຫຼາຍ ຈະມີແນວໃຫ້ປັບຫຼາຍ ແຕ່ໃນໂທລະສັບຟັງຊັນໜ້ອຍ. ຫຼັງຈາກເຂົ້າມາໃຫ້ເຮົາເລືອກເນາະ ໃຫ້ເຮົາເລືອກແຄມເປນ ຊື່ແຄມເປນ ເຮົາກໍມາປ່ຽນເນາະ ເຮັດຈັ່ງໃດກໍໄດ້ໃຫ້ຮູ້ວ່າເຮົາຈະຍິງໄປນີ້. ຫຼວງພະບາງຍິງໄປແລ້ວ ດຽວຕໍ່ໄປຈະຍິງອຸດົມໄຊເນາະ ຈະໃສ່ອຸດົມໄຊ 3 ເພາະວ່າຍິງໄປສາມເທື່ອລະເນາະ ໃສ່ຊື່ເພື່ອໃຫ້ຮູ້ວ່າແຄມເປນນີ້ເປັນແຄມເປນຫຍັງ. ຕໍ່ມາລາຍລະອຽດແຄມເປນເນາະ ສຳລັບຄົນທີ່ບໍ່ເຄີຍຍິງ ເຂົ້າມາແລ້ວໃຫ້ເລືອກເປັນການປະມູນ ບໍ່ໃຫ້ເລືອກເປັນການຈອງ. ການປະມູນກໍຄື ສົມມຸດວ່າມີຄົນຍິງເລື່ອງຂອງການເທຣດນີ້ 100 ຄົນ ເຟສບຸກມັນຈະນຳສົ່ງຄົນທີ່ໃຫ້ເງິນຫຼາຍທີ່ສຸດ ຟີດອັນດັບແລກ. ຄົນທີ່ໄດ້ເງິນ ໃຫ້ເງິນຫຼາຍອັນດັບຕໍ່ມາກໍຈະຟີດ ຟີດ ຟີດຂຶ້ນໄປ. ຄົນທີ່ໃຫ້ເງິນໜ້ອຍ ຟີດໜ້ອຍເນາະ. ສະນັ້ນນີ້ ເລືອກແບບການປະມູນເນາະ ຈະດີທີ່ສຸດເລີຍ ແລ້ວກະພະຍາຍາມອັດງົບເນາະ. ວັດຖຸປະສົງເນາະ ກໍຖືກແລ້ວ ການມີສ່ວນຮ່ວມ ຖືກຕ້ອງ. ຕໍ່ມາເນາະ ງົບປະມານເນາະ ຕໍ່ມາງົບປະມານ ງົບປະມານນີ້ເຮົາສາມາດເລືອກຕະຫຼອດອາຍຸການໃຊ້ງານກໍໄດ້ ເຊັ່ນ ເຮົາຈະຍິງ 5 ມື້ 7 ມື້ ເຮົາກໍມາໃສ່ເລີຍ ຕະຫຼອດອາຍຸການໃຊ້ງານ ເລືອກວັນທີເນາະ. ແຕ່ຖ້າເຮົາຈະໃສ່ຕໍ່ວັນ ສະແດງວ່າບໍ່ມີກຳນົດລະ ເຮົາສາມາດເຂົ້າມາປິດເອງເນາະ. ສ່ວນໂຕຈະຍິງໄປ 10 ໂດລາຕໍ່ມື້ເນາະ ແຕ່ຖ້າເວລາຈໍ່ໆນີ້ແນະນຳໄປ 15 ຫຼືວ່າ 20 ໄປເລີຍເນາະ ຄືຍິງມື້ດຽວແລ້ວປິດ ເພາະວ່າການທີ່ເຮົາໃຊ້ງົບຫຼາຍເນາະ ຄົນຈະເຫັນຫຼາຍ ແຕ່ຕ້ອງເປັນຄອນເທັນທີ່ມີຄຸນນະພາບເດ້. ອັນນີ້ເລີຍ ກົນລະຍຸດຂອງການປະມູນແຄມເປນ ເຫັນບໍ່ ປະລິມານສູງທີ່ສຸດ ຄັນເລືອກໄປໂຕນີ້ແລ້ວກໍຄືຈົບເນາະ. ຕໍ່ມາເຮົາສາມາດເພີ່ມງົບປະມານໄດ້ ເຊັ່ນ ເຮົາຈະເພີ່ມຂຶ້ນໄປມື້ລະ 5% ມື້ລະ 2 ຫຼຽນ 5 ຫຼຽນ ເພື່ອເຮັດໃຫ້ງົບຂອງເຮົາໂຄສະນາສູງໄປເລື້ອຍໆກໍໄດ້ເນາະ ແຕ່ເຮົາບໍ່ໄດ້ຂາຍເຄື່ອງ ຄືວ່າໂຕນີ້ບໍ່ຈຳເປັນ. ໜ້ານີ້ບໍ່ມີຫຍັງ ໜ້ານີ້ກໍຈົບລະເນາະ. ຖ້າຜູ້ໃດບໍ່ມີເນາະ ບໍ່ມີບ່ອນໃຫ້ໃສ່ງົບປະມານ ມັນຢູ່ໜ້າທີສອງເດີ. ຖັດໄປເນາະ ຕໍ່ມາໜ້າທີສອງ ຊຸດໂຄສະນາ. ຊຸດໂຄສະນາເຂົ້າມາຄືຄອນເວີຊັນເນາະ ໂຕນີ້ເນາະ ໃຫ້ເລືອກເປັນຂໍ້ຄວາມປາຍທາງ. ຖ້າເຮົາເລືອກການໂທເນາະ ເວລາຄົນກົດຫັ້ນນະ ໂພສຂອງເຮົານະ ມັນຈະເປັນປຸ່ມໂທຫາເຮົາເລີຍ ມັນຈະດັງຕະຫຼອດ 24 ຊົ່ວໂມງເນາະ. ແລ້ວກໍພວກແອັບ ພວກເວັບໄຊ ພວກອີ່ຫຍັງຕ່າງ ແຕ່ໃຫ້ເລືອກໂຕນີ້ ຂໍ້ຄວາມປາຍທາງເນາະ. ຖ້າເລືອກໂຕນີ້ແລ້ວກໍຄືຈົບ. ຕໍ່ມາເນາະ ຕໍ່ມາໃຫ້ເລືອກເພຈ. ກໍລະນີຖ້າມີເພຈຫຼາຍ ເຮົາເລືອກເລີຍວ່າເຮົາຈະຍິງເພຈໃດ. ຫຼັງຈາກເລືອກເພຈອີ່ຫຍັງລຽບຮ້ອຍລະ ຕໍ່ມາມັນຈະໃຫ້ຕິກ ກໍຄືຕິກເຊື່ອມຕໍ່ກັບ Messenger ບໍ່ ຫຼືເຮົາຈະເຊື່ອມຕໍ່ກັບ WhatsApp. ຖ້າເຊື່ອມຕໍ່ກັບ WhatsApp ເນາະ ເຮົາຕ້ອງໝັ້ນໃຈວ່າເຮົາຜູກ WhatsApp Business. ຖ້າບໍ່ໄດ້ຕິດຕັ້ງມັນຈະແດງແບບນີ້ ເຮົາຕ້ອງຕິກອອກເນາະ ແລ້ວກໍຜູກກັບ Messenger. ເພື່ອຫຍັງ? ເພື່ອທີ່ຈະໃຫ້ຄົນທັກ inbox ເຮົາມາ. ຫຼັງຈາກນັ້ນມາເນາະ ຕໍ່ມາ ງົບປະມານ ແລະ ການກຳນົດເວລາເນາະ, ໂຕນີ້ເຮົາຢາກໃສ່ກໍໄດ້ ບໍ່ໃສ່ກໍໄດ້. ເຮົາຈະກຳນົດກໍໄດ້ ຈາກວັນທີນີ້ຫາວັນທີນີ້ ແອັດໃຫ້ໂຄສະນາມັນຢຸດທຳງານກໍໄດ້ເນາະ, ແຕ່ສ່ວນໂຕນີ້ບໍ່ໃສ່ ຈະເຂົ້າມາປິດເອງ. ຕໍ່ມາຄືການຄວບຄຸມກຸ່ມເປົ້າໝາຍ. ໂຕນີ້ຈະເລີ່ມສຳຄັນລະເນາະ. ອັນດັບແລກຢາກໃຫ້ທຸກຄົນຄລິກໂຕນີ້ກ່ອນ, ສະແດງຕົວເລືອກເພີ່ມເຕີມເນາະ, ແລ້ວເລື່ອນລົງມາດ້ານລຸ່ມທີ່ກຸ່ມເປົ້າໝາຍເນາະ, ໃຫ້ທຸກຄົນຄລິກໂຕນີ້ເນາະກ່ອນ, ແລ້ວໃສ່ກຸ່ມເປົ້າໝາຍເດີມເນາະ, ໃຫ້ຄລິກໂຕນີ້ເປັນອັນດັບແລກກ່ອນ. ເຮົາຈະໄດ້ຣີເຊັດຄ່າທີ່ມັນຄືກັນ ແລ້ວກໍເລີ່ມຕັ້ງທຸກຢ່າງໃໝ່. ຫຼັງຈາກນັ້ນເຮົາກໍເຂົ້າມາທີ່ຕຳແໜ່ງທີ່ຕັ້ງເນາະ. ຕຳແໜ່ງທີ່ຕັ້ງໝາຍຄວາມວ່າແນວໃດ? ໝາຍຄວາມວ່າເຮົາຈະຍິງໄປໃສ? ເຮົາຈະຍິງໄປປະເທດໃດ? ເຮົາຈະຍິງໄປບ້ານໃດເມືອງໃດ ໄດ້ໝົດເລີຍເນາະ. ຕອນນີ້ຈະຍິງໄປອຸດົມໄຊເນາະ, ກໍຈະໃສ່ເປັນອຸດົມໄຊ. ນີ້ກໍເລືອກໂຕນີ້ ເມືອງໄຊ ອຸດົມໄຊ. ເພາະຖ້າເຮົາເລືອກແຂວງອຸດົມໄຊ ມັນຈະຍິງໄປທາງເບິດເລີຍເນາະ, ເຮົາຕ້ອງໃສ່ເປັນເມືອງໄຊ ອຸດົມໄຊແບບນີ້ເນາະ. ແຕ່ຜູ້ໃດທີ່ຈະຍິງໄປຫຼວງພະບາງເນາະ ຕອນນີ້ກໍໃຫ້ໃສ່ຫຼວງພະບາງ ແລ້ວໃຫ້ເລືອກໂຕທີ່ມັນມີເມືອງ ເມືອງຫຼວງພະບາງ ແຂວງຫຼວງພະບາງ ຢູ່ລວມກັນໄດ້ໝົດເລີຍ ບໍ່ເປັນຫຍັງ. ຄືແບບນີ້ ເມືອງໄຊ ອຸດົມໄຊ ແມ່ນເນາະ ລາວ ແມ່ນເນາະ ອຸດົມໄຊ province ເນາະ, ແຕ່ວ່າມີເມືອງ ຖືວ່າໂອເຄເນາະ. ແຕ່ຖ້າເຮົາເລືອກຍິງໄປຫຼວງພະບາງ ແລ້ວບໍ່ມີເມືອງຫັ້ນນະ ມັນຈະເອົາທັງເບິດເລີຍຂອງຫຼວງພະບາງເນາະ. ສະນັ້ນໃຫ້ເລືອກໂຕທີ່ມັນມີເມືອງ ພາສາລາວ ພາສາໄທກໍໄດ້ ພາສາອັງກິດກໍໄດ້ເນາະ ທີ່ມັນມີເມືອງຢູ່ນຳ ແລ້ວໂອເຄເນາະ. ພະຍາຍາມກວດສອບໂຕນີ້. ຫຼັງຈາກນັ້ນເນາະ ຫຼັງຈາກນັ້ນຕໍ່ມາໃຫ້ເລືອກທີ່ອາຍຸເດີ ອາຍຸ. ເຮົາລອງເບິ່ງວ່າອາຍຸເທົ່າໃດ, ສ່ວນໂຕຈະໃສ່ຢູ່ທີ່ 25 65 ກໍອາຍຸຫຼາຍເກີນໄປເນາະ ຫາ 45 25 ຫາ 45. ອັນຂວາມືນີ້ທີ່ມັນໃຫ້ຄະແນນ ບໍ່ຕ້ອງໄປສົນໃຈເນາະ ໂຕນີ້ເນາະ. ໃຫ້ສົນໃຈໂຕນີ້ ການກຳນົດກຸ່ມເປົ້າໝາຍ ເຫັນເນາະ ທີ່ມັນຂຽນຢູ່ແຄບ ປານກາງ ແລ້ວກໍກວ້າງເນາະ. ອັນນີ້ເຮົາຢູ່ໂຊນເຫຼືອງ ກໍຄືລະດັບກັບປານກາງ. ຂະໜາດກຸ່ມເປົ້າໝາຍໂດຍລວມຢູ່ທີ່ 159,000 ຫາ 178,000 ເນາະ ປະມານ 187,500 ຄົນ. ກຸ່ມເປົ້າໝາຍໂດຍລວມ ນະ ປັດຈຸບັນນີ້ ທີ່ເຮົາມີການເລືອກສະເພາະແຕ່ເມືອງໄຊ ອຸດົມໄຊ ແລ້ວກໍຂະໜາດອາຍຸສ່ຳນີ້ຫາສ່ຳນີ້ເນາະ, ກຸ່ມເປົ້າໝາຍຂອງເຮົາມັນກໍຈະເຫຼືອໜ້ອຍລົງເນາະ. ຕໍ່ມາໃຫ້ເລືອກເພດ. ສ່ວນໂຕຈະເລືອກແຕ່ຜູ້ຊາຍເນາະ ບໍ່ເລືອກຜູ້ຍິງ. ແບບນີ້ກຸ່ມເປົ້າໝາຍມັນກໍຈະໜ້ອຍລົງເນາະ, ຈາກແສນກໍເຫຼືອ 80,000 ຫາ 100,000 ເນາະ. ກໍຈະເລືອກອາຍຸ ເພດ ແມ່ນຜູ້ໃດບໍ່ຕິກອັນນີ້ກໍຕິກທັງເບິດກໍໄດ້ ຜູ້ຍິງກັບຜູ້ຊາຍເລີຍ. ບາດນີ້ຕໍ່ມາເນາະ ຕໍ່ມາຄືເປັນການກຳນົດກຸ່ມເປົ້າໝາຍເນາະ, ຕິກທີ່ບ່ອນເຊີດນີ້ເນາະ ແລ້ວກໍພິມເນາະ ພາສາລາວກໍໄດ້ ພາສາໄທກໍໄດ້ເນາະ. ກຸ່ມເປົ້າໝາຍ ເຮົາຢາກໄດ້ຄົນແບບໃດມາຮ່ວມງານທີ່ເປັນໂດຍປົກກະຕິເດ້, ບໍ່ແມ່ນວ່າກຸ່ມເປົ້າໝາຍມັນຈະຄັດເລີ່ມມາເປະໆເລີຍເນາະ. ເຊັ່ນ ສົມມຸດເຮົາຂຽນໃສ່ເນາະ ພາສາລາວຊະ ພາສາໄທເນາະ ພາສາໄທກັບພາສາອັງກິດເດີ. ເຊັ່ນ ຜູ້ປະກອບການເນາະ, ຄົນທີ່ຂາຍຕຳບັກຫຸ່ງກໍຄືຜູ້ປະກອບການເດ້. ຄົນທີ່ເປີດຮ້ານເນາະ ເຮັດຫຍິບເກີບກໍຄືຜູ້ປະກອບການເດ້ເນາະ. ເຮົາຕ້ອງເຂົ້າໃຈແບບນັ້ນ, ບໍ່ແມ່ນວ່າ ໂອ້ ໃສ່ຜູ້ປະກອບການຈະມີແຕ່ຄົນໂປຣໄຟລ໌ດີໆມາ, ບໍ່ແມ່ນເນາະ. ໃຫ້ໃສ່ປະມານ 3 ເຖິງ 5 ກຸ່ມເປົ້າໝາຍພໍເນາະ. ສ່ວນໂຕຈະເລືອກ ສ່ວນໂຕນີ້ ກຸ່ມເປົ້າໝາຍນີ້ຈະເລືອກແບບວ່າ ຄົນທີ່ເປັນຜູ້ປະກອບການ ເຊັ່ນ ເຈົ້າຂອງໂຮງແຮມ ເຈົ້າຂອງຮ້ານ, ເພາະວ່າຫຼວງພະບາງມັນຫຼາຍເດ້ ກໍຈະພະຍາຍາມເລືອກໂຕນີ້ເນາະ. ຄືເຈົ້າຂອງທຸລະກິດແບບນີ້ ກະຊິເລືອກເປັນເຈົ້າຂອງທຸລະກິດຂະໜາດຍ່ອມ ຫຼື ຂະໜາດຍ່ອຍຫັ້ນແຫຼະ. ອົງກອນຂະໜາດກາງ ແລະ ເລັກ ແມ່ນບໍ່? ເຈົ້າຂອງກິດຈະການຄົນດຽວຫັ້ນເນາະ. ກໍຈະເລືອກເປັນປະມານນີ້ເນາະ ມັນຈະມີ owner manager ມີ CEO ເນາະ ມີທຸລະກິດທີ່ບ້ານນີ້ ທຸລະກິດທີ່ບ້ານກໍຈະເລືອກເນາະ ເຂົາອາດຈະເປັນເຈົ້າຂອງໂຮງແຮມແຖວນັ້ນເນາະ ມີ business owner ມີນັກລົງທຶນເນາະ ແລ້ວກໍມີນັກລົງທຶນການເງິນເນາະ ການຂາຍກໍມີເນາະ small business ເນາະ ມັນຈະມີຫຼາຍເລີຍ ໃຫ້ເຮົາພະຍາຍາມພິມກໍໄດ້ ຫຼືມາເລືອກເບິ່ງກໍໄດ້ເນາະ ມັນຈະມີຫຼາຍເນາະ ຖ້າເຮົາບໍ່ໝັ້ນໃຈເນາະ ຄັນເຮົາບໍ່ໝັ້ນໃຈ ໃຫ້ເຮົາມາເບິ່ງຢູ່ນີ້ ເລືອກດູ ມັນຈະມີແຄ່ສາມຢ່າງ ໜຶ່ງ ຂໍ້ມູນປະຊາກອນ ເຊັ່ນ ນັກສຶກສາ financial ຜູ້ປົກຄອງ ຄວາມສຳພັນ ການທຳງານ ອັນນີ້ຄືໝວດໝູ່ທີໜຶ່ງ ຂໍ້ມູນປະຊາກອນ. ສອງມາຄືຄວາມສົນໃຈ ສົນໃຈທຸລະກິດ ສົນໃຈກິນ ສົນໃຈດູແລສຸຂະພາບ ອີ່ຫຍັງຕ່າງໆ ມັນຢູ່ໃນໝວດໝູ່ນີ້ເນາະ ເຮົາສາມາດມາຕິກ ແລ້ວເລືອກເອົາຢູ່ນີ້ກໍໄດ້ເດ້ ສົມມຸດຄິດບໍ່ອອກ. ສາມມາພຶດຕິກຳເນາະ ມັກທ່ອງທ່ຽວບໍ່ ມັກຈ່າຍເງິນບໍ່ ມັກອີ່ຫຍັງບໍ່ ຊັອບປິງບໍ່ ອີ່ຫຍັງ ມັນຈະຢູ່ນີ້ເລີຍ ໃນພຶດຕິກຳ ພຶດຕິກຳການຊື້ ພຶດຕິກຳແບບວ່າ ມື້ວັນເກີດບໍ່ ວັນຄົບຮອບແຕ່ງງານບໍ່ ຫຼືອີ່ຫຍັງ ເຂົາມັກ ແມ່ນຫຍັງເກາະ ມີການ ແມ່ນຫຍັງ ວັນຄົບຮອບ ມີການມາຊື້ນັ້ນຊື້ນີ້ຫັ້ນນະ. ອັນນີ້ມັນກໍຈະມີຂໍ້ມູນໃນເຟສບຸກ ເຊັ່ນ ວັນເກີດແບບນີ້ ຄົນນີ້ວັນເກີດທຸກປີນີ້ມັກຈັດ ມັນກໍຈະເປັນຂໍ້ມູນ data ວັນເກີດມັກຊື້ເຄື່ອງແບບນີ້ເນາະ ຂໍ້ມູນກໍຈະມາຈາກພວກນີ້. ສະນັ້ນມັນຈະມີແຄ່ສາມຢ່າງ ໜຶ່ງ ຂໍ້ມູນປະຊາກອນ ສອງ ຄວາມສົນໃຈ ສາມ ພຶດຕິກຳເນາະ ສາມາດມາເອົາຢູ່ນີ້ ຫຼືຈະເສີດກໍໄດ້ເນາະ. ສ່ວນໂຕກໍຈະໃສ່ກຸ່ມເປົ້າໝາຍປະມານນີ້ ສາມເຖິງຫ້າອັນ. ບັດນີ້ຂະໜາດກຸ່ມເປົ້າໝາຍກໍຈະເຫຼືອໜ້ອຍລົງ ເຫຼືອແຄ່ 53,000 ຫາ 62,000. ອັນນີ້ເຮົາເຈາະກຸ່ມເປົ້າໝາຍ ບີບກຸ່ມເປົ້າໝາຍໃຫ້ມັນນ້ອຍລົງ ແຕ່ມັນຕົງກັບສິ່ງທີ່ເຮົາຕ້ອງການ. ເຮົາບໍ່ຕ້ອງການແບບວ່ານັກຮຽນນັກສຶກສາມາຮ່ວມງານແບບນີ້ ເຮົາກໍຕ້ອງໄປເລືອກກຸ່ມເປົ້າໝາຍທີ່ມັນມີຄຸນນະພາບໜ້ອຍໜຶ່ງເນາະ ບໍ່ຊັ້ນຊິໄດ້ຄົນເຮັດໄຮ່ເຮັດນາ ບໍ່ມີຫຍັງມາເຮັດຮົ້ວເຮັດສວນເນາະ. ລອງເບິ່ງວ່າເຮົາຕ້ອງການຄົນແບບໃດ. ເລື່ອນລົງມາຕຳແໜ່ງການຈັດວາງເນາະ ໂຕນີ້ໃຫ້ເຂົ້າມາທີ່ໂຕລຸ່ມ ຕຳແໜ່ງການຈັດວາງ Advanced ແລະໃຫ້ເລືອກທີ່ແກ້ໄຂ. ເອົາ ທັນບໍ່ ທັນບໍ່? ຫຼັງຈາກນັ້ນໃຫ້ເລືອກກຳນົດເອງ. ເຂົ້າມາໜ້ານີ້ແລ້ວ ໃຫ້ຕິກ ໃຫ້ເຂົ້າທີ່ແພລດຟອມ ແລ້ວເຫຼືອແຕ່ເຟສບຸກ ທີ່ເຫຼືອຕິກອອກໝົດເລີຍ. Messenger ບໍ່ຕ້ອງໃຫ້ໂຄສະນາ ມັນຊິກິນພື້ນທີ່ຂອງເຮົາ ມັນຊິກິນເງິນຂອງເຮົາຊື່ໆ. Instagram ເອົາອອກ ຕິກອອກໝົດເລີຍເນາະ. Threads ພວກນີ້ຕິກອອກໝົດເລີຍ. ເຮົາຕ້ອງການໃຫ້ມັນຟີດແຕ່ເຟສບຸກເທົ່ານັ້ນ. ຫຼັງຈາກນັ້ນມາເລືອກເພີ່ມເຕີມ ຟີດໄປທີ່ໂປຣໄຟລ໌ເນາະ. ໂປຣໄຟລ໌ກໍຄືແບບຄ້າຍໆຄືສະຕໍຣີຂອງເຮົາແບບນີ້ ຕິກອອກ ບໍ່ມີໃຜທັກ. ສ່ວນໃຫຍ່ບໍ່ມີໃຜທັກ ແຕ່ຖ້າຜູ້ໃດຢາກໃສ່ກໍໄດ້. Marketplace ເອົາອອກ. ຕໍ່ມາທີ່ Facebook Story ກໍອອກ. Facebook Reel ເນາະ ຕົວນີ້ເນາະ ປະໄວ້ກໍໄດ້ຕົວນີ້. ແລ້ວກໍການຄົ້ນຫາ ການຂຶ້ນໂຄສະນາ ຫຼື ອີ່ຫຍັງຕ່າງ ເຮົາບໍ່ໃຫ້ອອກເດ້ ເພາະວ່າເວລາທີ່ເຮົາຈ່າຍ Facebook ປຶບ ມັນຈະໄປຂັ້ນເນາະ ຄົນເບິ່ງວິດີໂອມັນອາດຈະຂັ້ນເດ້ງມາທີ່ໂຄສະນາເຮົາບໍ່ ອີ່ຫຍັງເນາະ ພວກນີ້. ຫຼັງຈາກເຮົາຕິກພວກນີ້ປຶບ ກຸ່ມເປົ້າໝາຍຂອງເຮົາກໍຈະເຫຼືອໜ້ອຍລົງເນາະ. ຕອນນີ້ເຫຼືອແຄ່ 40,000 ຄົນຫາ 57,000. ຖືວ່າໜ້ານີ້ຈົບລະ ມີແຕ່ສ່ຳນີ້. ເລື່ອນຂຶ້ນໜ້ອຍໜຶ່ງ ເລື່ອນຂຶ້ນອັນຕົວຕິກເມື່ອກີ້. ຈົ່ງໄວ້ແຕ່ Facebook ຈົ່ງໄວ້ແຕ່ Facebook ແລ້ວກໍຟີດເນາະ ຟີດ ຕົວນີ້ຄືຈຳເປັນເລີຍເນາະ. ຕໍ່ມາຄືຟີດວິດີໂອບົນ Facebook ອັນນີ້ກໍຈຳເປັນເລີຍ. ຟີດບົນ Threads ລອງກໍໄດ້ ກໍບໍ່ເສຍຫາຍ ລອງເບິ່ງດູ. ເນາະ ຕົວໃດທີ່ເປັນສະຕໍຣີ ບໍ່ເປັນຫຍັງ ບາດນີ້ເຮົາພະຍາຍາມຫຼີກລ່ຽງເນາະ ເພາະວ່າໂຄສະນາຂຶ້ນສະຕໍຣີ ມັນບໍ່ຄ່ອຍມີໃຜໄປເບິ່ງ ແລ້ວກໍບໍ່ຄ່ອຍມີໃຜທັກ. ສ່ວນໃຫຍ່ເຮົາຈະໃຫ້ມັນຟີດ ຟີດກໍຄືອັນທີ່ເຮົາໄຖໄປໄຖມານັ້ນແຫຼະ. ຫຼັງຈາກນັ້ນກໍຖັດໄປ ຟີດ Facebook ກໍໄດ້ ຖືກໍໄດ້. ບໍ່ ຟີດບົນວິດີໂອ ຢູ່ກ້ອງ Facebook ບໍ່ເຫັນ. Instagram profile ມີບໍ່? ການແຈ້ງເຕືອນ Facebook ອັນນີ້ປະໄວ້ ກ່ອງຂໍ້ຄວາມ Messenger ເອົາອອກ ບໍ່ເປັນຫຍັງ ຕາມນີ້ເລີຍ. ໄດ້ລະເນາະ. ສຳຄັນຄືເຟສບົນ Facebook ເຮົາຕ້ອງການແຕ່ບ່ອນດຽວນະ ຄົນໄຖໄປໄຖມາ ເຮົາຕ້ອງການໃຫ້ຄົນເຫັນແຕ່ບ່ອນນັ້ນ. ໂດຍປົກກະຕິໄດ໋ ຄົນຈະຫຼິ້ນ Facebook ເຂົາຈະຫຼິ້ນແຕ່ສ່ຳນັ້ນ. ມາທີ່ໜ້າສຸດທ້າຍເນາະ ໜ້າໂຄສະນາ. ໜ້າໂຄສະນາຂອງເຮົາ ເຮົາເລືອກເພຈເລືອກຫຍັງຢູ່ແລ້ວ ມັນກໍຈະເຂົ້າມາເນາະ ທີ່ສ້າງໂຄສະນາ. ເຊິ່ງສ້າງໂຄສະນາຈະມີສອງແບບ ແບບທີ່ເຮົາສ້າງເອງກໍຄືໃສ່ຮູບໃສ່ວິດີໂອ ຂຽນແຄບຊັນເອງ ກັບສອງ ໂຄສະນາທີ່ມີຢູ່ແລ້ວ. ສ້າງໂຄສະນາເອງກັບໂຄສະນາທີ່ມີຢູ່ແລ້ວ ທີ່ມີຢູ່ແລ້ວກໍຄືໂຕທີ່ເຮົາໂພສໄປເນາະ. ຖ້າເຮົາເລືອກໂຕນີ້ປຶບ ມັນກໍຈະໃຫ້ເລືອກໂພສ ເຮົາກໍເລືອກເລີຍວ່າເຮົາຈະຍິງໂພສໃດ. ອັນນີ້ເລີຍ ອຸດົມໄຊເນາະ. ເນາະ ມັນກໍຈະຂຶ້ນມາລະ. ຫຼັງຈາກທີ່ເຮົາເລືອກທຸກຢ່າງ ມັນກໍຈະຂຶ້ນມາແບບນີ້. ເຮົາກໍເຂົ້າມາກວດເບິ່ງດູ ມັນມີ ເຫັນບໍ່ ມັນຈະມີປຸ່ມຂໍ້ຄວາມ ຄົນທັກເຂົາຈະອິນບັອກຫາເຮົາເລີຍເນາະ. ອັນນີ້ໜ້າຕົວຢ່າງຈະເປັນແບບນີ້ເນາະ. ສຳລັບຜູ້ໃດບໍ່ມີເນາະ ໃຫ້ເຂົ້າທີ່ການກະຕຸ້ນແບບນີ້ເລີຍ. ສົມມຸດວ່າເຮົາ ມັນຂຽນວ່າບໍ່ມີປຸ່ມ ໃຫ້ເຂົ້າທີ່ການກະຕຸ້ນ ແລ້ວໃຫ້ເລືອກທີ່ຂໍ້ຄວາມ ແລ້ວກໍກົດອັບເດດ. ເອົາໃຫ້ມັນຂຶ້ນແບບນີ້ ແລ້ວກະສ້າງເຄື່ອງມືການແຊັດສຸດທ້າຍໃນໜ້ານີ້. ຖ້າເຮົາບໍ່ມີ ເຮົາກໍເລືອກທີ່ແກ້ໄຂ ແລ້ວກໍເຂົ້າໄປສ້າງເນາະ. ໃຫ້ເບິ່ງທີ່ຂວາມືແບບນີ້ເລີຍເນາະ ມັນຈະຂຶ້ນມາ ສະຫວັດດີ ຕຸ້ຍ ເນາະ. ອັນນີ້ນີ້ຈະເປັນຊື່ຂອງຄົນທີ່ທັກມາ ມັນຈະຂຽນຊື່ຂອງຄົນນັ້ນແຫຼະ ສະຫວັດດີຄົນນີ້ ມັນຈະບອກເລີຍ ມີອະໄລໃຫ້ຊ່ວຍໄໝ ເນາະ. ແລ້ວມັນກໍຈະມີຄຳຖາມໃຫ້ເລືອກ ຄຸນໃຫ້ບໍລິການອະໄລ ແມ່ນບໍ່? ເຮົາກໍແຄ່ປ່ຽນເນາະ ປ່ຽນເນາະ ປ່ຽນຈາກສະຫວັດດີເປັນສະບາຍດີບໍ່ ບາດນີ້ເນາະ. ແລ້ວກໍຕໍ່ມາກໍຄື ສ້າງເທຣດເດີ ຍິນດີໃຫ້ຄຳຕ້ອນຮັບ ຍິນດີຕ້ອນຮັບ ຫຼືວ່າຍິນດີໃຫ້ຄຳປຶກສາແມ່ນຫຍັງ ເຮົາກໍຂຽນໃສ່ ເຮົາຢາກຈະຂຽນແນວໃດກໍໄດ້ເນາະ. ຕໍ່ມາເນາະ ສົນໃຈເຂົ້າຮ່ວມງານຟຣີແບບນີ້ ເຮົາກໍຂຽນໃສ່ ສົນໃຈຈອງທີ່ນັ່ງ ຂຽນໃສ່ເນາະ. ແລ້ວກໍມັນມີຫຼາຍຄຳຖາມ ບາດນີ້ເຮົາສາມາດລົບອອກໄດ້ເນາະ. ສ່ວນໂຕຈະໃສ່ແຄ່ສອງຢ່າງເນາະ ຈະໃສ່ແຄ່ສອງຢ່າງ ກໍຄືສົນໃຈຈອງທີ່ນັ່ງ ກັບສົນໃຈຈອງທີ່ນັ່ງ VIP ແລ້ວກໍປ້ອນ ສົມມຸດເຮົາໃສ່ໂຕນີ້ເນາະ ໂຕນີ້ຄືໂຕດ້ານເທິງນະ ລອງລົບເບິ່ງກໍໄດ້ເນາະ. ຄັນເຮົາລົບດ້ານຂວາມັນກໍຈະອອກນຳ ເຫັນບໍ່? ເວລາພິມຫຍັງນະ ມັນຈະຂຶ້ນມາດ້ານຂວານີ້ ເຫັນບໍ່? ເຮົາກໍລອງພິມເບິ່ງ ມັນຈະເຫັນເປັນປະມານນີ້ແຫຼະ ຄົນມັນກໍຈະຕິກເຂົ້າມາຫາເຮົາ ຕິກອັນນີ້ມາຫາເຮົາເນາະ. ສົມມຸດວ່າສົນໃຈຈອງທີ່ນັ່ງ ເຮົາກໍມາໃສ່ຄຳຕອບອັດຕະໂນມັດດ້ານລຸ່ມນີ້ ສົນໃຈຈອງທີ່ນັ່ງຟຣີເນາະ ກະລຸນາຝາກຊື່ ແລະ ເບີໂທໄວ້ ເປັນຄຳຕອບອັດຕະໂນມັດ ຈະເຮັດກໍໄດ້ ບໍ່ເຮັດກໍໄດ້ເນາະ. ແລ້ວກໍກົດບັນທຶກ ແລ້ວກໍຈົບເນາະ ກົດບັນທຶກແລ້ວກໍຈົບເນາະ. ເພາະອັນນີ້ມັນມີຢູ່ແລ້ວທີ່ສ້າງໄວ້ເດ້ ກໍຊິມາເອົາທີ່ເທັມເພດທີ່ບັນທຶກໄວ້ ເຫັນບໍ່? ກໍຈະຂຽນປະມານນີ້ ກໍມີແຄ່ສອງຊ້ອຍເທົ່ານັ້ນ. ສົນໃຈລົງທະບຽນເຂົ້າຮ່ວມງານ ກໍຈະໃສ່ເປັນອຸດົມໄຊ. ກໍຈະໃສ່ປະມານນີ້. ລົບກວນຝາກຊື່ ແລະ ເບີໂທໄວ້. ປະມານນີ້ເນາະ. ຄັນເຮົາຢາກແນບໄຟລ໌ ແນບຮູບກໍແນບໄດ້ເດ້. ອັນນີ້ສົນໃຈຈອງທີ່ນັ່ງ ລົບກວນຝາກຊື່ ແລະ ເບີໂທໄວ້ເຈົ້າ ຫັ້ນເນາະ ກໍຈະເປັນປະມານນີ້. ຖ້າເຂົາເຈົ້າຕິກຕົວເທິງເນາະ ຂໍ້ຄວາມຕອບກັບອັດຕະໂນມັດຈະເດ້ງຂຶ້ນມາທັນທີ. ຖ້າເຂົາຕິກຕົວລຸ່ມ ຂໍ້ຄວາມຕອບກັບອັດຕະໂນມັດຕົວນີ້ກໍຈະເດ້ງຂຶ້ນໄປທັນທີເນາະ. ກໍຖືວ່າມາຮອດໜ້ານີ້ກໍຄືຈົບລະ ພ້ອມທີ່ຈະເຜີຍແຜ່ເນາະ ແລ້ວກໍໃຫ້ເຟສບຸກກວດສອບວ່າໂພສຂອງເຮົາມີການຜິດນະໂຍບາຍຫຍັງບໍ່. ຖ້າບໍ່ຜິດ ມັນກໍຣັນ. ທັນບໍ່ ທັນບໍ່? ຖ້າທັນແລ້ວເນາະ ກໍກົດເຜີຍແຜ່. ກັບໄປທີ່ບ່ອນອາຊີບເດ້. ໂອເຄ ໄດ້ ໄດ້. ຫຼັງຈາກນັ້ນເຮົາກໍປ່ອຍໃຫ້ມັນໂຫຼດໃຫ້ເຕັມກ່ອນ ຫຼັງຈາກເຜີຍແຜ່ເນາະ. ເນາະ ຖ້າມັນເຂົ້າມາ ມັນເຫັນແຕ່ອັນດຽວແບບນີ້ເນາະ ໃຫ້ເຮົາເບິ່ງດ້ານເທິງເນາະ ມັນຈະມີໂຄສະນາ, ຊຸດໂຄສະນາ ແລ້ວກໍແຄມເປນ. ຕອນນີ້ເຮົາຢູ່ໃນໂຄສະນາເນາະ ຫຼືຈະກົດຄູນອອກກໍໄດ້ ອັນນີ້ບໍ່ໃຫ້ມັນ ແບບນີ້ກໍໄດ້ເນາະ. ຫຼວງພະບາງກຳລັງໃຊ້ງານຢູ່ ມັນຈະຂຽນວ່າກຳລັງກວດສອບໂຄສະນາຢູ່ ໂຕນີ້ເນາະ. ຕອນນີ້ໄມ່ມີໂຄສະນາ ບໍ່ເປັນຫຍັງ ມັນກຳລັງກວດສອບຢູ່ເນາະ. ຕອນນີ້ຊິປິດຫຼວງພະບາງລະ ກໍຄືກົດເຂົ້າມາປິດຢູ່ນີ້ເນາະ. ກໍລະນີທີ່ເຮົາຈະປິດໂຄສະນາ ກໍເຂົ້າມາປິດຢູ່ນີ້ເນາະ. ຄັນເຮົາຢາກຈະແກ້ໄຂ ເຮົາກໍກົດເຂົ້າໄປແກ້ໄຂ ມັນຈະມີສ້າງຊ້ຳ. ດຽວສະຫຼັບໄປຊ່ອງອື່ນແລ້ວຈຶ່ງກັບມາກ່ອນ. ຍິ່ງໃນໂທລະສັບບໍ່ມີຫຍັງໃດ ກົດເຂົ້າໄປເນາະ ກົດເຂົ້າໄປທີ່ໂປຣໂມດ ແລ້ວກໍເລືອກຫຼວງພະບາງ ອຸດົມໄຊ ແລ້ວກໍເລືອກໃສ່ຈຳນວນເງິນ ແລ້ວກໍໃສ່ກຸ່ມເປົ້າໝາຍ ກໍມີແຕ່ສ່ຳນັ້ນເນາະ. ໂທລະສັບກໍສາມາດໃຊ້ໄດ້ເນາະ. ຢູ່ລະຫວ່າງການກວດສອບເນາະ ຢູ່ລະຫວ່າງການກວດສອບເນາະ ເຮົາກໍລໍຖ້າເນາະ. ຄັນມັນຜ່ານ ມັນຈະຂຽນວ່າກຳລັງໃຊ້ງານຢູ່. ປະມານນີ້ເນາະ. ມີຕົວໃດບໍ່ເຂົ້າໃຈ? ເຮົາສາມາດກົດເຂົ້າມາແກ້ໄຂໄດ້ເດ້ ແຕ່ມັນຈະແກ້ໄຂເປັນໜ້າເປັນໜ້າໄປ. ເຮົາຢາກແກ້ໄຂໜ້າໃດ ສາມໜ້ານີ້ ເຮົາກໍເຂົ້າມາເລືອກເລີຍເນາະ ແລ້ວກໍກົດແກ້ໄຂ ແລ້ວປຸ່ມເຜີຍແຜ່ມັນຈະຂຶ້ນມາເດ້. ເຊັ່ນກຸ່ມເປົ້າໝາຍແບບນີ້ເນາະ ໜຶ່ງ ສອງ ສາມ ສີ່ເນາະ ເຮົາຢາກອອກສັກອັນໜຶ່ງບໍ່ແບບນີ້? ເນາະ ຫຼືເຮົາຢາກເພີ່ມຫຍັງກໍເຂົ້າມາເພີ່ມແບບນີ້ເນາະ. ຄັນເຮົາມາເພີ່ມ ຫຼືແປງຫຍັງບາງຢ່າງ ມັນຈະໃຫ້ເຜີຍແຜ່ ແຕ່ຖ້າເຂົ້າມາແລ້ວບໍ່ເຮັດຫຍັງ ມັນຈະບໍ່ໃຫ້ເຜີຍແຜ່ເນາະ. ຕ້ອງການແກ້ຕົວໃດກໍໄປທີ່ໜ້ານັ້ນ ມັນຈະບໍ່ມີປຸ່ມໄປກັບຍ້ອນຫຼັງເດ້ ເຮົາຕ້ອງມາຄລິກຢູ່ດ້ານຊ້າຍມື. ຖ້າໂຫຼດມາແລ້ວໜ້ານີ້ລະ ຈະເຮັດຫຍັງໜ້ານີ້? ຫຼັງຈາກນັ້ນກໍກົດເຜີຍແຜ່.